ວ່າໂຕໃຫຍ່ຫັ້ນນະ ເຮົາບໍ່ເອົາກາງຫັ້ນນະ. ຄວາມໝາຍວ່າມາຕັ້ງຢູ່ນີ້ນະ ໃຫ້ມັນໄດ້ເນື້ອທັງນັ້ນເນາະ. ແມ່ນໆໆ. ຄັນນັ້ນແລ້ວ ຄິດແຊ່ວ່າຄັນມີຜັກກະຈາດ ເຮົາໄລ່ກັບຜັກກະຈາດມັນງ່າຍເນາະ ເພາະວ່າວົງຜັກກະຈາດ ສົມມຸດເຮົາຕີມາເຊັ່ນໄປແລ້ວ ເຫຼືອເທິງແດ່ເຫຼືອແດ່ ໄດ້ຕັດໃສ່ຫັ້ນນະ ຄັນມີຜັກກະຈາດຕັ້ງຈຶບໃສ່ມັນ ສ່ຳນີ້ນະ ໄລ່ຕົວນີ້ມານີ້ ຕົວນີ້ກໍປະມານສ່ຳນີ້ແຫຼະ ໄລ່ໄປພີ້ ຕົວນີ້ມານີ້ 40 ມາເສົາ. ຈະເປີດປະຕູເຂົ້າໃນບໍ່ເຮີ້ຍ? ຮະ? ເປີດປະຕູເຂົ້າໃນຫຼືອອກນອກ? ອອກນອກນີ້ແຫຼະ. ວ່າຖ້າສົມມຸດວ່າເອົາເຂົ້າໃນກໍຄັກຢູ່ ທາງໜ້າມັນບໍ່ກວ້າງ. ໃຊ່ ມີປະຕູ ພື້ນປະຕູວ່າ ສ່ວນໂຕຂ້ອຍຫັ້ນນະ. ເອົາເຂົ້າໃນບໍ່? ຖ້າສົມມຸດວ່າພັບເຂົ້າໃນນີ້ ມີແຕ່ວ່າໃຫ້ມັນແນບຊິດນີ້ໂລດ ເປີດມາປັບແລ້ວຕິດນີ້ ໃຫ້ມັນຕິດໃນເອົາເນາະ ຕິດໃນເອົາ ທາງນອກມັນພື້ນທີ່ຫັ້ນນະ. ໂລ່ງເລີຍເນາະ. ແມ່ນ ຖ້າວ່າ ກໍໄດ້ເດີ ປະຊາງເດີ ຊາຂ້ອຍໄວ້ ຊາສ່ວນໂຕຂ້ອຍວ່າ ເພາະວ່າທາງນອກມັນຈັກແມັດນີ້? ຈາກນີ້ໄປນີ້ພໍຊະ 2 ແມັດ. 2 ແມັດບໍ່? 2 ແມັດພໍດີ. 2 ແມັດພໍດີ. ຖ້າສົມມຸດປະຕູ ໃສ່ນີ້ ປະຕູນີ້ກໍມາແມະນີ້ກໍຖືວ່າແນບ ບ້ານເຮົາກໍສະບາຍແລ້ວແຫຼະ. ແນບເລີຍນະ ແນບມານີ້ ເປີດປັບຕິດນີ້ເລີຍນີ້. ໂອເຄ ນີ້ຕິດນີ້ ປິດເຂົ້າຂ້າງໃນເອົາ ເພາະວ່າປິດໄວ້ຂ້າງນອກ. ວ່າຢູ່ໝ່ອງນີ້ນີ້ຊິໃສ່ບານປະຕູບໍ່? ແມ່ນ. ໜ້າຕ່າງ. ແມ່ນ. ວິດອີກແລ້ວ. ຟັງ ພະສັງຄືລົມແທ້ພີ່ນ້ອງ ໂອ້ ລົມແທ້ລົມວ່າມື້ນີ້ກໍໄດ້. ເອົາ ພໍດີທາງບ່າວຕູນກໍໄດ້ພາກັນມາເນາະ ຢ້ຽມຢາມຖາມຂ່າວ ມາເບິ່ງເຮືອນນ້ອງອຶ່ງກ່ອນພີ່ນ້ອງ. ພໍດີທາງບ່າວຕູນໄດ້ເດີນທາງເຂົ້າມາ ບ່າວໄລພາລັດມາເສັ້ນນີ້ພີ່ນ້ອງເອີຍ ເສັ້ນທາງລັດໂຄ້ງພຸ້ນ ໄປເຂົ້າອັນບ້ານອັນທີ່ແວ່ລົງໄປຫານ້ອງອີ່ຫຍັງເກາະພີ່ນ້ອງ ສາມສີ່ພີ່ນ້ອງນະ ເລາະລັດມາພີ້ ພາຫ້ວຍພາຮ່ອງມາເຂົ້າພີ້. ປົກກະຕິນັ້ນຊິມາເສັ້ນນີ້ ນີ້ ມາເສັ້ນນີ້ແຫຼະ ສັດອອກທາງໃຫຍ່ພຸ້ນ ໂຄ້ງອອກພຸ້ນຫັ້ນນະພີ່ນ້ອງ ໂອ້ ໂຄ້ງມານີ້ ແຕ່ວ່າມາອີກມານີ້ ເພາະວ່າລັດມາຄົນລະທິດລະທາງເນາະ ທາງບ່າວຕູນກໍມາຮອດ ປາດໂທ້ ມັນຢາກໃກ້ເທົ່າໃດແຮງໄກໄປມື້ໜ້ານີ້ຫວາ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ມາໂລດວ່າຊິພໍ້ຮ້ານຄ້າຮ້ານຂາຍແຖວທາງນັ້ນ ບໍ່ມີ. ຜ່ານມາບ້ານບ້ານໜຶ່ງພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຕ້ອນມາຝາກຊ້ຳບາດນີ້ ໂອ້ຍເນາະ. ເອົາໄວ້ໂອກາດໜ້າຊະເນາະ. ມື້ນີ້ກໍຖືວ່າໄດ້ຂຶ້ນມາຮອດຈອດເຖິງ ມາເບິ່ງທັງເຮືອນນ້ອງເພິ່ນກ່ອນເນາະ ຊົງສະໄຕໂມເດີນວ່າຊັ້ນຊະ ຊົງສະໄຕໂມເດີນ ເຮັດກໍຄ່ອນຂ້າງຈະຍາກແດ່ໜ້ອຍໜຶ່ງ ເນື່ອງຈາກວ່າມັນບໍ່ມີໄຟຟ້າພີ່ນ້ອງເອີຍ ມີແຕ່ຈັກສະຕິງເພິ່ນເນາະ ຈັບໃສ່ເລີຍ ວັດໄລ່ປາດ ວັດໄລ່ປາດ ຫຼືວ່າລຸ້ນແບບສ້ຽນນີ້ລູບໃສ່ຕຳມືປານນັ້ນນະ. ເຮັດກິນຫຍັງນີ້ນາງ? ຕົ້ມມະເຂືອ. ໂອ້ ຂອງໂປດລາວບ່າວເດ້ນີ້ ຕົ້ມມະເຂືອນີ້ຄັກແທ້ເດ້ນີ້ນະ. ຕຽມຊິອັນນີ້ນີ້ບໍ່? ຕຽມຊິປົ່ນອັນເຂົ້າທ່ຽງນີ້ບໍ່? ໂດຍ. ເບິ່ງດູຫາສຸກແລ້ວປະຈັກ. ຍັງ ຫາກະຕົ້ມ ຫາກະຕົ້ມນີ້. ໂດຍ. ຈັກໝາກນັ້ນນະ? ພົດຟາງໆຢູ່ ຄືມີຜັກບົວນຳ. ໂດຍ ຕົ້ມຜັກບົວພ້ອມ. ຕົ້ມຜັກບົວພ້ອມ. ໂດຍ. ສະບາຍດີເດີຫຼ້າເດີ. ສະບາຍດີ ສະບາຍດີ. ໃກ້ແລ້ວບາດນີ້ເນາະ. ໂດຍ. ນີ້ ຈັກມື້ແລ້ວນີ້? ສາມສີ່ຫ້າມື້ແລ້ວ. ສາມສີ່ຫ້າມື້ແລ້ວ. ໂດຍ. ຕັ້ງແຕ່ຍຸກຍໍຂຶ້ນນີ້ໄດ໋. ໂດຍ. ອ່ອງຕ່ອງຢູ່ ພໍດີງາມພີ່ນ້ອງ. ບໍ່ນ້ອຍບໍ່ໃຫຍ່ ກະຊັດລັດດີເນາະ. ງົບກະບໍ່ບານປາຍ ຄືເວົ້າຫັ້ນແຫຼະ. ໂອ້ ຈັກຄົນເພິ່ນມາເຮັດນີ້? ສອງ ສອງຄົນ. ໂດຍ. ຊ່າງສອງຄົນ. ໂດຍ. ພໍ່ເຈົ້າຊ່ອຍນຳເນາະ. ໂດຍ. ມື້ນີ້ເພິ່ນບໍ່ຢູ່. ຮະ? ມື້ນີ້ເພິ່ນບໍ່ຢູ່. ເພິ່ນໄປໃສ? ເພິ່ນເມືອບ້ານ ເພິ່ນເມືອສະມຸດປາການ. ໂອ້ ຊ່າງຫັ້ນບໍ່? ແມ່ນ. ພໍ່ ພໍ່ເຈົ້ານະ? ໂດຍ. ເຮັດໄດ້ຊັ້ນບາດນີ້ ໃຜເສຍ ພີ່ນ້ອງບໍ່? ໂດຍ ແມ່ນ. ກໍເລີຍເມືອສົ່ງສະການກ່ອນ. ໂດຍ. ໃຫ້ພໍ່ຊ່າງເຮັດຖ້າ ໃຫ້ພໍ່ຊ່າງເຮັດຖ້າ. ໂດຍ. ພວກໄມ້ພວກຕອກເພິ່ນຄົບເບິດແລ້ວບໍ່ເນາະ ຫຼືວ່າແນວໃດພີ່ນ້ອງເອີຍ? ໂອ້ ດຽວບ່າວຕູນຊິພາພີ່ພານ້ອງໄປເບິ່ງນຳກັນອີກຮອບໜຶ່ງ. ໜາວປະໂທເນາະ. ຊ່າງເພິ່ນນອນໃສລະ? ນອນຢູ່ ຕູບຕົວນີ້ບໍ່? ໂດຍ. ຕົວນີ້ເປັນຂອງຊ່າງບາດນີ້ ຊຸມນີ້ເນາະ. ໂອ້ ຄັກລະ ຄັກລະ. ນອນຈັກຄົນເພິ່ນນອນຢູ່ນີ້? ສອງ ສອງຄົນ. ໂດຍ ສະບາຍດີ ສະບາຍດີລະ ສະບາຍດີ. ເພິ່ນນອນ ບຸນທະວີກໍນອນນີ້ບໍ່? ໂດຍ. ຊຸມພໍ່ໃຫຍ່ຍາວເນາະ ຄັກດີນີ້. ປິດໄວ້ໃຫ້ລາວກ່ອນ. ທາງບ່າວໄລພາລະບ່າວລັດມາພີ້ ລັດໂຄ້ງມາພີ້. ໂອ້ຍ ວ່າຢາກຮອດໄວໂຕໃດ ແຮງຮອດຊ້າຊ້ຳບາດນີ້ວ່າ. ບໍ່ເຄີຍມາຈັກເທື່ອ. ໂດຍ ບໍ່ໄດ້ຊື້ຫຍັງມາຝາກຊ້ຳ ບໍ່ມີຮ້ານຄ້າ. ໄວ້ມື້ໜ້າເດີ. ໂດຍ. ໄວ້ມື້ໜ້າເນາະ. ໄປ ດຽວລະບ່າວເຂົ້າໄປຢ້ຽມຢາມເບິ່ງພຸ້ນກ່ອນເດີ. ໂດຍ. ພຸ້ນລະ ຕຽມໄວ້ມ້ຽນມະເຂືອ ຫຼືວ່າຊຸບມະເຂືອສູ່ທາງພໍ່ຊ່າງເພິ່ນກິນເນາະ. ໂດຍ. ໜາວບໍ່ໂທໄດ໋ມື້ນີ້ເນາະ. ໜາວ. ຄືນນີ້ກໍໜາວບໍ່? ໜາວ. ເຢັນຈ້ອຍ ໆ. ພໍ່ແມ່ນອນກັບພໍ່. ຮະ? ພໍ່ແມ່ກັບພໍ່ນອນຖຽງ. ເຈົ້ານອນໃສຊະ? ນອນຢູ່ຖຽງຍ່າ. ເຈົ້າໄປນອນຢູ່ຖຽງຍ່າ. ໂດຍ. ພໍ່ກັບແມ່ນະນອນຢູ່ນີ້. ໂດຍ. ມັນກີ້ ມັນອີກັນ. ໂດຍ. ມັນເນາະ ມັນຫຼາຍຄົນຄືວ່າຫັ້ນແຫຼະ. ໄປ ດຽວໄປເບິ່ງກ່ອນເດີຊັ້ນເດີ. ໂອ້ໂກ້ໂກ້ຢູ່ ໂອ້ຍເນາະ ເຮັດຫຍັງເດ້ບາດນີ້. ບໍ່ເຮັດບັນໄດຂຶ້ນເດີເຮີ້ຍ. ຫວາ ຄືບໍ່ເຮັດບັນໄດຂຶ້ນແດ່ ມັນຈຶ່ງຂຶ້ນງ່າຍຫວາເນາະ. ອຶ້ງຕຶງຢູ່ບາດນີ້ ເສົາລຸ້ນເປັນລຳເປັນລຳເລີຍ. ໂອ້ ເບິ່ງ ຍ່າງອ້ອມໆເບິ່ງກ່ອນພີ່ນ້ອງ. ແບບນີ້ແຫຼະພີ່ນ້ອງ ແບບເພິ່ນບໍ່ມີນະ. ໄມ້ຕອກ ໄມ້ຕອກຂອງລາວກໍບໍ່ໄດ້ແບບກົບເລີຍເນາະ. ນີ້ທຳມະດານີ້ເຮົາບໍ່ເອົາຮອດຊ່ອງເດ້ ກົບເລີຍ ໃຫ້ມັນໄກ ໄກຈຸດ ບາດ 2 ແມັດ ຕົວນີ້ໃຊ້ 1 ແມັດ 80 ພໍດີ ເຂົາໄປເຊາະຢູ່ບ້ານ. ຄວາມສູງເພິ່ນບໍ່? ເມື່ອພຸ້ນກໍໄດ້ແຫກລົງ ບໍ່ເປັນຫຍັງດອກ ໃຊ້ໄດ້ຢູ່. ດີແລ້ວ ດີແລ້ວ ຢູ່ໃນໂຮງງານເພິ່ນ ໂຮງງານເພິ່ນກໍບໍ່ມີ. ແຕ່ວ່າກ່ອງດຽວຄືແບບນີ້ກໍເຮົາເອົາກ່ອງດຽວໃສ່ກໍປະຢັດ ແຕ່ວ່າມັນໄດ້ສອງກ່ອງກໍດີຢູ່. ຂ້າງເພິ່ນ ເພິ່ນຄັນ ແມ່ນ ຄັນ ແລ້ວຊອຍໃໝ່ນີ້ ສາມໂຕ ໜຶ່ງ ສອງ ສອງ ສາມ ສອງຫ້ອງ ທັງເນາະ ເນາະ ພຸ້ນປ່ອຍໂລ່ງເລີຍ. ຕົວນີ້ຍັງວ່າໃສ່ຜະໜັງສອງໂຕ ໂອເຄຢູ່. ທາງເທິງນີ້ຄືບໍ່ໄດ້ໃສ່ໄດ້ປະຕູ. ຮະ? ໃສ່ແຕ່ຂ້າງນີ້ກັບຂ້າງນັ້ນ. ປະຕູຫັ້ນບໍ່? ປະຕູໜ້າຕ່າງ. ໄດ້ຄືກັນ. ແຕ່ວ່າຄັນເຮົາໃສ່ແລ້ວມັນຄືຖີ່ໂພດ. ເນາະ ຂະໜາດມັນຊ່ຳໃດຊະ? ໃສ? ຂະໜາດຄວາມກວ້າງ ຄວາມຮອມເພິ່ນ 4 ແມັດຄູນ 5 ແມັດ. ໂອ້ ໃສ່ຂ້າງມັນກໍໄດ້. ແມ່ນ ກໍເລີຍວ່າຕັດສິນໃຈໃສ່ຂ້າງເອົາ. ເພາະວ່າຊິມາໃສ່ນີ້ອີກໜຶ່ງ ນີ້ອີກໜຶ່ງ ກໍຄືຈຶ່ງໄດ້ຢູ່. ແມ່ນ ນະ ນີ້ຖືວ່າອັນນັ້ນຈະເປີດເອົາຂ້າງເນາະ. ພໍດີເປືອງງົບປະມານຊື່ໆຫັ້ນນະ ກໍເລີຍເອົາ ແມ່ນ ເອົາໃສ່ນີ້ເລີຍ. ໂຕຂ້າງມັນໄມ້ບໍ່ພໍບໍ່? ຄືໃສ່ຢ່າງລະອັນ ຂ້າງ ເພິ່ນໃສ່ແນວນີ້ ບໍ່? ແມ່ນ ເພາະວ່າມັນໃຫຍ່ຢູ່ແລ້ວເດ້. ບໍ່ ເພິ່ນວ່າ ເອົ້າ ເຈົ້າຂອງເພິ່ນວ່າເອົາອັນດຽວພໍ ເພິ່ນວ່າ. ບໍ່ ສົມມັນນີ້ ຄຳເວົ້າເຖິງວ່າ ຖ້າວ່າມີໄມ້ຫັ້ນນະ ເພາະວ່າຊ່ວງລ່າງມັນຮັບນ້ຳໜັກ ຕົວເທິງໃສ່ອັນດຽວກໍໂອເຄ. ຮະ ບໍ່ວ່າດອກຄວາມແໜ້ນນະ. ບໍ່ຕີງແລ້ວມັນເຈາະແໜ້ນແກງຢູ່ ມັນກະສັດລັດເນາະ. ແມ່ນ. ລຸ້ນພັງພ້ອມເນາະ. ແມ່ນ. ກໍຊິວ່ານີ້ ຕັ້ງແຕ່ຕັ້ງນີ້ເຈົ້າຍັງບໍ່ໄດ້ເຂົ້າມາບໍ່? ຍັງຢູ່ໃດ໋. ສະບາຍດີເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ. ມານີ້ແຫຼະນີ້ ມາເຫັນນີ້ຄັ້ງແລກນີ້ນະ ກໍຈັ່ງວ່ານະ ຄືຢູ່ ງາມໆ ເຮັດແບບເປັນລຸ້ນແບບວ່າບໍ່ມີໄຟຟ້ານີ້ ແຕ່ວ່າເວລາລູບກໍລະວັງຫັ້ນແຫຼະເນາະ. ລູບໃສ່ຕຳຫັ້ນນີ້ກໍ ມັນບໍ່ມີໄຟຟ້າແຫຼະພີ່ນ້ອງ. ຕາມມັນບໍ່ມີໄຟນີ້ແຫຼະ ເນາະ ບໍ່ຕິແລ້ວ ບໍ່ຕິ. ທາງນ້ອງບຸນທະວີມາຊ່ອຍນຳບໍ່ອຳ? ໂດຍ. ສະບາຍດີເດີ ທາງປະຕູກໍມານຳເນາະ. ຈັກຊ່ອຍຫຍັງບໍ່? ຊ່ອຍເບິ່ງ. ຂີດແລ້ວບໍ່ນີ້? ໂອ້ ແນວມັນແຫຼະເບາະ. ເອົາ ຂໍອະນຸຍາດຂຶ້ນເບິ່ງນຳອີກ. ໂອ້ຍ ກໍພໍເຮັດນີ້ດອກອັນນີ້ເນາະເຮີ້ຍ. ຮຶບ ຕາຍຄັກບາດນີ້. ຮຶບ ຮຶບ ມັນມື່ນເດ້. ຂຶ້ນໄປເບິ່ງນຳກ່ອນຈັກນິດຈັກໜ້ອຍ ເປັນແນວໃດ. ຮຶບ ອັນນີ້ກຳລັງຢາຍວົງກົບບໍ່ ພໍ່ໃຫຍ່ຊ່າງ? ຢາຍໄມ້ເຊັນບໍ່? ຢາຍໄມ້ເຊັນກໍຫາກະແປງຈັກ ເພິ່ນຊ່ອຍໃຫ້. ຈັກຕາຍບໍ່? ຊ່ອຍແລ້ວ ແລ້ວມັນບໍ່ແມ່ນມືມັນ ແຕ່ມື້ວານນີ້ກໍຊ່ອຍໃໝ່ເບິດມື້ ແລ້ວກໍບໍ່ພໍ. ເພາະວ່າໃຫ້ຊ່ອຍແມ່ຄັນໄດກັບໂຕທີ່ວ່າເກັບແລ້ວ ເພິ່ນບໍ່ທັນໄດ້ ມັນກະຊິພັກຍຸຍານໄປ ແບ່ງເວລາໄປບ່ອນໃໝ່ນຳ. ຖ້າເຄື່ອງມາເຮົາກໍທຸນມາເຮັດ. ບໍ່ຖ້າງານຕົວດຽວມັນຄື ມື້ອື່ນທາງບໍ່ແສນເພິ່ນຊິເອົາເຂົ້າມາໃຫ້ ເພິ່ນວ່າສັງກະສີກັບຜ້າກະຈາດ. ໂອ້ ໃຊ້ຜ້າກະຈາດບໍ່? ແມ່ນ ໃຊ້ຜ້າກະຈາດ. ມັນຄັກຢູ່ຜ້າກະຈາດ ໃນເລື່ອງລະ. ເປັນວົງກົບກໍພໍດີເລາະເຂົ້າໂລດເດ້ 2 ແມັດ. ປັບເລີຍແມ່ນບໍ່? ປັບເລີຍແຫຼະ ແຕ່ບານມັນຕິ ບານກໍ 2 ແມັດ. ກົບມັນກໍຕົກ 2 ແມັດ. ໂດຍ. ເຮົາກໍຊິໄດ້ດັດ ເຮັດຊິດຂ້າງໃດຂ້າງໜຶ່ງເດີ ພໍ່ຊ່າງເດີ. ອັນມັນປະຕູໃຫຍ່ຫັ້ນນະ ເຮົາບໍ່ເອົາກາງຫັ້ນນະ. ຄວາມໝາຍວ່າມາຕັ້ງຢູ່ນີ້ນະ ໃຫ້ມັນໄດ້ເນື້ອທາງນັ້ນເນາະ. ແມ່ນໆໆ. ຄັນນັ້ນແລ້ວ ຄິດແຊ່ວ່າຄັນມີຜ້າກະຈາດ ເຮົາໄລ່ກັບຜ້າກະຈາດມັນງ່າຍ ເນາະ. ເພາະວ່າວົງຜ້າກະຈາດ ສົມມຸດເຮົາຕີມາເຊັນໄປແລ້ວ ເຫຼືອເທິງແດ່ເຫຼືອແດ່ ໄດ້ຕັດໃສ່ຫັ້ນນະ. ມີຜ້າກະຈາດຕັ້ງຈຶບໃສ່ນີ້ມັນສະບາຍ ເຮົາເຮັດນະ. ສົມມຸດວ່າມັນ ເອົາກວ້າງຂ້າງນີ້ກໍໄດ້ ຊິດຂ້າງນັ້ນກໍໄດ້. ຕອນນັ້ນກໍຊິດຂ້າງພຸ້ນ ຊິດໄປທາງພຸ້ນຫຼາຍໆບໍ່? ຊິດໄປທາງພຸ້ນ. ໃຫ້ມັນເຫຼືອທາງນີ້ ໃຫ້ຕົງນີ້ ໃຫ້ມັນເຫຼືອຫຼາຍແດ່. ທາງນີ້ກໍຊິດທາງນີ້ຫັ້ນນະ. ກໍປະມານ 60 ນີ້ແຫຼະ. ຊິເວົ້າງ່າຍໆກໍບໍ່ເອົາຕົງກາງວ່າຊັ້ນຊະ. ບໍ່ໃຫ້ມັນຕົງກາງນະ ພະທ່ານ. ກໍປະມານ 50 ນີ້ແຫຼະ ສຳນີ້ແຫຼະ. ຖ້າວ່າຕົງກາງແລ້ວມັນກໍຄືວ່າແລ້ວມັນບໍ່ງາມ. ແມ່ນ ມັນບໍ່ງາມ. ຊິດຝັ່ງໃດຝັ່ງໜຶ່ງກໍໄດ້. ສ່ຳນີ້ນະ ໄລ່ຕົວນີ້ມານີ້ ຕົວນີ້ກໍປະມານສ່ຳນີ້ແຫຼະ. ມັນໄລ່ໄປພີ້. ຕົວນີ້ມານີ້ 40 ມາເສົາ. ຈະເປີດປະຕູເຂົ້າໃນບໍ່ເຮີ້ຍ? ຮະ? ເປີດປະຕູເຂົ້າໃນຫຼືອອກນອກ? ອອກນອກນີ້ແຫຼະ. ປະຕູນີ້ຕິດໜ້ານີ້ ຕິດດ້ານນີ້. ໄປມາພີ້ ເອົາເຂົ້າພຸ້ນ. ແມ່ນ. ທາງນີ້ບໍ່ໄດ້ຂັ້ນລະຫວາ? ບໍ່ ໃສ່ໄອ້ພະນັກເອົາ ປະຕູນີ້. ອໍ ໃສ່ພະນັກອ້ອມເລີຍ. ເຮັດເປັນໝ່ອງນັ່ງໂລ່ງເລີຍ. ທາງນອກ ທາງນອກຢູ່ປະມານນັ້ນເນາະ. ລົງໄປແມັດໜຶ່ງ ບັດນີ້ມັນເປັນແມັດປາຍເດ້. ແລ້ວຖ້າສົມມຸດວ່າເອົາເຂົ້າໃນກໍຄັກຢູ່ ທາງໜ້າມັນບໍ່ກວ້າງ. ໃຊ່ ມີປະຕູ ພື້ນປະຕູວ່າ ສ່ວນໂຕຂ້ອຍຫັ້ນນະ. ເຂົ້າໃນບໍ່? ຖ້າສົມມຸດວ່າພັບເຂົ້າໃນນີ້ ມີແຕ່ວ່າໃຫ້ມັນແນບຊິດນີ້ໂລດ ເປີດມາປັບແລ້ວຕິດນີ້ ໃຫ້ມັນຕິດໃນເອົາເນາະ. ຕິດໃນເອົາ ທາງນອກມັນພື້ນ ເອົາ ພື້ນທີ່ຫັ້ນນະ. ໂລ່ງເລີຍເນາະ. ແມ່ນ ຖ້າວ່າ ກໍໄດ້ເດີ ພະຊ່າງເດີ. ຊາຂ້ອຍໄວ້ ຊາສ່ວນຕົວຂ້ອຍວ່າ ເພາະວ່າທາງນອກມັນຈັກແມັດນີ້? ຈາກນີ້ໄປນີ້ພໍຊ່າງ 2 ແມັດ. 2 ແມັດບໍ່? 2 ແມັດພໍດີ. 2 ແມັດພໍດີ. ຖ້າສົມມຸດປະຕູ ກໍໃສ່ນີ້ ປະຕູນີ້ກໍມາແມະນີ້ ກໍຖືວ່າແນບ ບ້ານເຮົາກໍສະບາຍແລ້ວແຫຼະ. ແນບເລີຍນະ ແນບມານີ້ ເປີດປັບຕິດນີ້ເລີຍນີ້. ໂອເຄ ນີ້ຕິດນີ້ ປິດເຂົ້າ ປິດເຂົ້າຂ້າງໃນເອົາ ເພາະວ່າປິດໄວ້ຂ້າງນອກ. ວ່າຢູ່ໝ່ອງນີ້ນີ້ຊິໃສ່ບານປະຕູບໍ່? ແມ່ນ. ໜ້າຕ່າງ. ແມ່ນ. ວິດອີກດອກ ປະຕູໜ້າຕ່າງພຸ້ນ. ນັ້ນເດ້. ຕົວນີ້ມັນ 90 ລະ 90 90. ສ່ວນໂຕເດີນີ້ເດີ ແລ້ວແຕ່ມັກໄດ້ເດີ. ອອກຄວາມຄິດເຫັນຊ່ອຍກັນນັ້ນແຫຼະ. ແລ້ວແຕ່ມັກຫັ້ນນະ ແຕ່ ເອົາທາງໃນກໍໄດ້ເນາະ. ຖ້າເວົ້າເຖິງ ຖ້າສົມມຸດວ່າເຮົາເປີດປະຕູອອກໄປທາງນອກພຸ້ນແຫຼະ ຕົກພຸ້ນນັ້ນ ມັນຊິຫອມເນາະ. ເກະກະຫັ້ນນະ ອັນນີ້ແຄ່ນີ້ ເຂົ້າໃນເລີຍກໍໄດ້. ເພາະວ່າເບິ່ງທາງໃນຄືຊິກວ້າງກວ່າຫັ້ນນະ ຫ້ອງທາງໃນນີ້. ແມ່ນ ເພາະວ່າຂ້ອຍບອກລາວວ່າໃຫ້ເອົາຫ້ອງທາງໃນນະກວ້າງກວ່າຫັ້ນນະ. ເອົາປະຂ້າງນອກນັ້ນແຫຼະ. ແລ້ວບໍ່ແລ້ວວ່າບຸນທະວີ. ກຳລັງຢາຍ ກຳລັງຢາຍເສັ້ນຜ້າ. ກິນເຂົ້າບໍ່? ພັກກິນເຂົ້າກ່ອນບໍ່? ຊຸບມະເຂືອ. ຊຸບມະເຂືອ. ເຫັນນ້ອງເພິ່ນຕົ້ມຢູ່. ເຂືອ ຫຼືວ່າຕົ້ມຜັກ. ຕົ້ມຜັກນຳແດ່ ມະເຂືອນຳແດ່. ທາງພໍ່ເມືອໃຫ້ຍາດເພິ່ນເສຍຕິ. ແມ່ນ. ຕົວນີ້ ກໍຫຼືເປັນເອື້ອຍຂອງແມ່ເພິ່ນ. ຕົວນີ້ຂັ້ນຫ້ອງອີກເນາະ. ແມ່ນ ຂັ້ນ. ອໍ ເວົ້າງ່າຍໆກໍສອງຫ້ອງ. ແມ່ນ ຫ້ອງພໍ່ຫ້ອງລູກ. ຄັກແລ້ວ ຄັກແລ້ວ. ໂດຍ ໂອ້ ໄດ້ຊ່ຳນີ້ກໍຖືວ່າສຸດຍອດແລ້ວ. ໂອ້ ບໍ່ມີຟືນມີໄຟເນາະ. ໂດຍ ບໍ່ມີໄຟເດ້. ແມ່ນ. ມີແຕ່ໃຊ້ມືຢ່າງດຽວກັບຈັກສະຕິນເນາະ. ສຸດແລ້ວ ມັນລຳບາກຕົງນີ້ແຫຼະ ຖ້າຫາກວ່າບໍ່ມີຟືນມີໄຟນະ. ໄມ້ເຮົາກໍບໍ່ໄດ້ກົບເລີຍເນາະ. ຍາກເລີຍ ລູບໃສ່ກໍມີແຕ່ວ່າລະວັງຫັ້ນແຫຼະ ວ່າຊິວ່ານີ້. ໄຄ ຍັງໄຄໄດ້ ອ້າຍລາວຜ່າໄມ້ກໍຖືວ່າຮ້ອຍຢູ່. ຄັນໝ່ອງໃດແລ້ວກໍຖູໝ່ອງນັ້ນແຫຼະເນາະ. ແລ້ວຖູໄປຖູມາກໍກ້ຽງເນາະ. ແຕ່ເຮົາເຮັດນາ ອັນຖຽງນາເຮົາກໍຍັງບໍ່ໄດ້ກົບຈັກອັນນະ. ແມ່ນ. ເພາະໄມ້ເຂົາເຈົ້າເຮັດກໍຊິງາມເດ້. ອັນນີ້ກໍມີແຕ່ໄມ້ຍາງເບິດເດ້. ຄັກຢູ່. ຄັກບໍ່ນີ້? ຮ້ອຍບໍ່? ທີແລກວ່າຊິໃສ່ຄູ່ບໍ່ ເຫັນຄືເຫັນບາກສອງອັນ. ມັນບໍ່ ເບື້ອງຕົວນີ້ມັນບໍ່ໄດ້ປາກ. ແມ່ນແລ້ວບໍ່ຍາວ. ເຮົາກໍເປັນຮຸຍກັນເນາະ. ບໍ່ ຄືເຫັນບາກສອງອັນຊະດອກ ນຶກວ່າໃສ່ສອງຄູ່ ຄູ່ໄດ້ບໍ່ນະ. ຄັກຢູ່ໃດ໋. ທີແລກວ່າຊິໃສ່ສອງຄູ່ແລ້ວ ແລ້ວລາວຜ່າໄມ້ຕົວນີ້ມາແຕ່ຫົກ. ເອົາ ໄມ້ມັນບໍ່ພໍ. ກໍເລີຍໃສ່ອັນດຽວ. ມີໝ່ອງຫ້ອຍຕິດມົງຕິດເຂົ້າຫຼາຍແທ້. ໂອ້ ບໍ່ໄດ້ອຶດບັດນີ້ ເນາະເອີຍ. ນີ້ເນາະ. ນອນເລັກລຸ້ນແບບນີ້ນີ້ຄັກເດ້ນີ້ ຕະປູດຕະປີດນີ້. ໂອ້ ໂຫ ທາສີຄັກໆນີ້ວ້າຍ. ທາແລ້ວບໍ່ເຮືອນເຈົ້ານະ? ບໍ່ໄດ້ມີໝ່ອງຕອກຕະປູຕະປີບໍ່ນີ້? ຮະ? ບໍ່ໄດ້ຕອກ ອໍ ຕະປູຕະປີເນາະ. ຕອກຕະປູ ບັນໄດນີ້ຍື່ນອອກມານີ້ໜ້ອຍເນາະ ຂຶ້ນນີ້ເນາະ. ຕອກໃສ ແລ້ວນີ້ລາວຊິກັ້ນຫ້ອງ. ຄັກຢູ່ ຄັກຢູ່ ກະທັດລັດດີ ຜູ້ດີງາມ. ລະບຽງຕົວນີ້ໄວ້ບັນໄດທາງຂຶ້ນ. ແມ່ນ. ລົງໄປຫັ້ນເນາະ ແນມມາຊິກໍຄອຍເບິ່ງງົວກິນກ້າແດ່ນີ້ ທາງອອກໃຫ້ແປນນີ້. ໂອ້ຍ ຄັກປານຫຍັງນີ້. ບໍ່ໄດ້ຫິວນອນ ກິນເລີຍ ຕຳລົງ ຕຳລົງ. ໃຜບໍ່ແລ້ວ ກຳລັງອັນນັ້ນເດ້ ເປັນບ່າວແວງເດ້ ກຳລັງສອນບ່າວເດ້ຊ່ຳນີ້. ໂອ້ ກຳລັງຊັດເດ້ຊ່ຳນີ້ນະ. ໄປເບິ່ງແລ້ວ ໄປຫາກ້ານນີ້ເລີຍ. ໃຜພໍ່ຜູ້ຮຸ່ງ. ເອົ້າ ໃຜລູກຮຸ່ງ. ທາງນີ້ປານໃດດອກ ໄປທາງນ້ອງນ້ອຍພຸ້ນແຫຼະ. ທາງໃນແຮ່ງຈັດໜັກແລ້ວ. ຈັດຫຍັງເພິ່ນເນາະ? ຈັດຫຍັງເພິ່ນ? ມັນຊິບໍ່ໄດ້ນອນແລ້ວ ໂທລະສັບມັນມີສອງຄູ່ເດ້. ມັນຊິທ່ຽວເຂົ້າມາແຕ່ສາກຢູ່ບ້ານນ້ຳແພກ. ຕາຍເດ້ເນາະ. ນ້ອງນ້ອຍກໍ ໄກ່ສັບ. ບໍ່ເອົາເດ້ ຊວນນ້ອງນ້ອຍໄປກັ້ນຂຽດກາງຄືນສອງຄົນນະ. ຮຽບຮ້ອຍຕິ. ໂອ້ໂຍ ເຊັດນ້ອງນ້ອຍເດ້ເຈົ້າ. ເຊັດນ້ອງນ້ອຍ ຖືກນ້ອງນ້ອຍເປີດຄັ້ງແລກນະ. ຈັກຊິເຊັດນ້ອງນ້ອຍ ຈັກຊິເຊັດນ້ອງບຸນທະວີແຫຼະ. ໂອ້ ແຊວກັນນີ້ເນາະ. ໂດຍ. ໄປບໍ່ຄັບ ບໍ່ໄປດີກວ່າເນາະ. ຢ່າ ແຊວກັນນີ້ແຫຼະ. ນົວຫົວມ່ວນນັ້ນແຫຼະ. ໂອ້ຍ ຕັກເຕືອນນ້ອງເພິ່ນໄວ້ຊື່ໆ ຢ້ານ ໄປຫຼົງນະ. ແມ່ນ ແມ່ນ ແມ່ນ. ຫຼັງໄໝ. ປະຕູໜ້າຕ່າງສອງວົງ ເດ້ຊ່ຳນີ້ນະ. ກຳລັງຢາກຈັກຢາກເຫັນເດ້ຊ່ຳນີ້. 74 ຕົວນີ້ ໃຫຍ່ນີ້ກໍສອງ ແຕ່ວ່າເພິ່ນຊື້ມາອັນໜຶ່ງ. ເລີຍໄປຊື້ຕໍ່ ເພີ່ມອີກແລ້ວເນາະ. ແມ່ນ. ເຂົ້າຂັ້ນ ຂັ້ນແບ່ງຫ້ອງ. ໃຫ້ລາວໂທຫານ້ອງລາວກິນນີ້ກໍບໍ່ໄດ້. ໄປ ບໍ່? ເຫັນແຕ່ທາງນ້ອງວີໄປຢ້ຽມໄປຢາມເຝົ້າຢູ່ຫັ້ນຢູ່. ໂອ້ ລາວກໍຢູ່ນຳນ້ອງວີແຫຼະ ລາວກໍພໍມີໝູ່ ນ້ອງວີລາວ ຢອກກັບເດັກນ້ອຍໄດ້ ລູກຊາຍລາວເດ້ນະ. ຄືກັນເຈົ້າ ເນາະ ນຶກວ່າອ້າຍກັບນ້ອງ. ເອີ ຄ້າຍຢູ່ເດ້ ນັ່ງຢູ່ໜຶ້ງເຂົ້ານຳກັນ ຂ້ອຍວ່າຝາແຝດ. ໄມ້ກັນສັ່ນເດີເຮີ້ຍ ແລ້ວເຫຼັກຕັດມາດູ ເອົາ ໄມ້ກັນສັ່ນຂອງບ່າວແກ້ວບໍ່? ໄມ້ກັນສັ່ນເດ້. ເອົາໄປ ເອີ ພໍ່ບອກເອົາໄວ້ ບໍ່ໄດ້ບັນຫາແລ້ວເນາະ ຂອງບ່າວແກ້ວບໍ່? ເປັນຂອງບ່າວແກ້ວ ບໍ່ໄດ້ໃຊ້ກັນສັ່ນຫຼາຍເດືອນແລ້ວຂ້ອຍ ບໍ່ໄດ້ຫຼາຍເດືອນ ນີ້ຄືປີແລ້ວຂ້ອຍ. ອັນນີ້ເລີຍ ໄມ້ໂຕນີ້ ເອົາໂຕເພິ່ນຊອຍຫັ້ນນະຂຶ້ນມາ ໂຕນີ້ມັນໜັກໂພດແຮງໂພດ. ບໍ່ໄດ້ນ້ອງບຸນທະວີມາຊ່ອຍນະວຽກນຳເນາະ. ໂອ້ຍ ໂອ້ຍ ບໍ່ມີ ໂອ້ ໃຈເຢັນບ່າວ ໃຈເຢັນ ໃຈຮ້ອນໄດ໋ ເຫັນວ່າເປັນໄວລຸ້ນກະ ໄມ້ໂຕນັ້ນ ເນາະ. ເອົາ ໂຕນັ້ນຂຶ້ນມາ ຮຶບ ຮຶບ ໂອ້ ຮຽບຮ້ອຍບາດນີ້ ລົງບໍ່ໄດ້ ຕັດໄດ້ເດ້ ມັນຊິບໍ່ວິດມຸມໝ່ອງເກົ່າຊັ້ນບໍ່ເຮີ້ຍ ບໍ່? ເອີ ບ່າວໄລພາມາທາງວັດກິນນີ້ ເນາະ ເປັນໄດ້ຄັກບໍ່ໄລ ໂອ້ໂຫຍ ບໍ່ໄຫວ ມັນເວົ້າຢູ່ ຈົ່ມຢູ່ ມາມີລາຄາກໍມີຈັກຮ້ານ ຮ້ານຄ້າຜ່ານມາກໍຊົດບໍ່ມີ. ບໍ່ ຄັນເຂົ້າໃນບ້ານເຂົ້າໄປພີ້ບໍ່ມີເລີຍ ໂພດໂພກໍຍັງເວົ້າຢູ່ ເລີຍບໍ່ໄດ້ຊື້ M100 ມາຝາກຈ້ຳ ກໍບໍ່ໄດ້ຊົມແຂ້ວແລ້ວວ່າ. ຂໍໂທດ ໃຈເຢັນໆ ພີ່ ໃຈເຢັນພີ່ ເບິ່ງໄດ້ທັບມືແດ່ເດີ. ເຈັບນະ ມື ມາປຸກຫຍັງຍາມນີ້ 2 ແມັດ ເງິດເດ້ ຂອງໃຜນະ 5 ໂມງປຸກ ຂອງຜົມຄັບ ເນາະ ປຸກຄືວ່າສວຍເດ້ ໂມງປຸກ ດຸນກະວ່າຕື່ນທ່ຽງເລີຍນະເນາະ ປຸກໃຫ້ກິນເຂົ້າບໍ່? ນີ້ໂທມາເລີຍ ເອົ້າ ທາງນີ້ກໍດີ ຮັບ ບໍ່ ບຸນທະວີ ຜູ້ສາວເອີຍ ຕໍ່ ໂອ້ ເໝືອນບັກຕໍ່ເດ້ ວ່າອອກ ວ່າຮັບໃນໂທມັນນະ ໂອ້ຍ ຕາຍແລ້ວອັນນີ້ເນາະ ໃນໂທລະສັບນະ ເບິ່ງ ບ່າວໄລ ຫຼີກທາງຂ້ອຍແດ່ ຂ້ອຍລົງກ່ອນ ອຶບ ມັນບໍ່ຮັບ ບັກຕໍ່ ເອີຍ ຂ້ອຍຢ້ານແຕ່ໄມ້ຫຼຸດນີ້ແຫຼະນີ້ ຕຣົງນີ້ ທ່ຽວຂຶ້ນໄປມາລຸຢູ່ກໍຕັດໄມ້ເຮັດບັນໄດເດີພໍ່ຊ່າງເດີ ພໍໄດ້ຂຶ້ນງ່າຍແດ່ເນາະ ຕູ້ເນາະ ເຮັດຈັກ ມີຢູ່ງານເພິ່ນຕອກ ສາມຂັ້ນສີ່ຂັ້ນແດ່ ພໍໄດ້ລົງນີ້ ເພື່ອສະດວກສຳບາຍ ບໍ່ແມ່ນຫຍັງດອກ ສະບາຍແຕ່ເຈົ້າຫັ້ນແຫຼະ ເຮົານີ້ກໍບໍ່ໄດ້ປານໃດດອກ ໂອ້ຍ ໃຈເຢັນ ໃຈເຢັນ ດູດຈົນເຫຼືອບ ໂອ້ຍ ພໍເຮັດຢູ່ ມັນອັນນັ້ນກັບພີ່ນ້ອງນີ້ ອຶບ ຕາຍຄັກບາດນີ້ ໂອ້ຍ ເອົາ ເບິ່ງນຳ ຊິແລ້ວນີ້ ທ່ຽວຂຶ້ນທ່ຽວລົງຢູ່ ຍາກລຳບາກແລ້ວ ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕຸນຖືໂອກາດໄດ້ເຂົ້າມາຢ້ຽມຢາມຖາມຂ່າວເນາະ ທາງເຮືອນນ້ອງອຶ່ງເນາະ ຖືວ່າໄດ້ຂຶ້ນໂຄງຂຶ້ນຫຍັງ ຕັ້ງເສັ້ນປອກເສັ້ນຝາແລ້ວ ໃສ່ວົງກົບເນາະ ລຳລຽງວົງກົບໄວ້ແລ້ວບາດນີ້ ແລ້ວກໍເຫຼືອແຕ່ໃສ່ຫຼັງຄາ ໃສ່ຫຼັງຄາແລ້ວກໍແອ້ມອັນນັ້ນພີ່ນ້ອງເອີຍ ແອ້ມຝາກະຈາດແລ້ວບາດນີ້ເນາະ. ເອົາ ກໍຖືວ່າລວດເລັວທັນໃຈຢູ່ເນາະພີ່ນ້ອງເນາະ ກໍຊິປະມານນີ້ແຫຼະ ຖືວ່າກະທັດລັດດີ ບໍ່ນ້ອຍບໍ່ໃຫຍ່ ພໍດີງາມ ໂອເຄແຫຼະເນາະ. ໄປ ສຳລັບຄລິບນີ້ ບ່າວຕູນລ່ຳລາກ່ອນພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເນາະ ທ້າຍໆຄລິບກະຄືເກົ່າຄືເດີມພີ່ນ້ອງເອີຍ ທາງບ່າວຕູນເວົ້າຜິດພາດປະການໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ບ່າວຕູນກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ. ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ສຳບາຍດີເດີພີ່ນ້ອງເດີ.